ຕອນນີ້ເຮົາກະ ສະບາຍດີເນາະພີ່ນ້ອງໝົດສູ່ຜູ້ສູ່ຄົນ. ສະຫວັດດີ ມື້ນີ້ບ່າວພີຊິພາໄປການຂຽດເນາະ. ໄປນຳກັນມື້ນີ້ມີສີ່ຄົນ. ເຂົາເຈົ້າໄປໄຕ່ຢູ່ພຸ້ນເນາະ. ດຽວເຮົາໄປໄຕ່ນຳຫຼັງເຂົາເນາະ. ດຽວເຮົາຊິໄປທາງນີ້ ເຂົາໄປທາງນັ້ນ. ໄປພົບກັນໃໝ່ເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ກັນເນາະ. ເຮົາມາໄຕ່ແລ້ວເນາະ. ຂຽດເຮົາມານຳຫຼັງ ມັນບໍ່ໄດ້ ຂຽດມັນບໍ່ມີ ເພາະວ່າເຂົາເຈົ້າມາຫຼາຍຄົນ ເຂົາເຈົ້າມາກ່ອນ ເຂົາເຈົ້າໄຕ່ໄປໝົດແລ້ວ. ມາເສຍໃຈນຳເມຍມຶງ. ນີ້ ອັນນີ້ມານຳບ່າວລຸຍເນາະ. ມານຳກັນສີ່ຄົນ ທີມງານເຮົາ. ຕອນນີ້ເຮົາກະກຳລັງຊິກັບແລ້ວເນາະ. ໄຕ່ມາປະມານ 2 ຊົ່ວໂມງແລ້ວ ບໍ່ໄດ້ຂຽດ ໄດ້ຂຽດບໍ່ພໍເອາະ. ມັນເດືອນແຈ້ງແດ່ ແລ້ວກະມີຄົນມາຫຼາຍແດ່. ຂຽດບໍ່ອອກເດືອນແຈ້ງ ມີແຕ່ວ່າໄຕ່ໄປປີໜຶ່ງ ດຽວເຮົາກະຊິກັບໄປບ້ານແລ້ວ. ດຽວນີ້ກະ 8-9 ໂມງແລ້ວ ເພາະວ່າເດືອນແຈ້ງ ເດືອນແຈ້ງຂຽດບໍ່ຄ່ອຍຈະອອກຫຼາຍປານໃດ ຄົນກະມາຫາຫຼາຍແດ່. ໂຕນີ້ມີຂຽດ ຂຽດໂຕດຽວບໍ່ເຫັນເລີຍ. ແຕ່ວ່າເປັນຫຍັງເນາະ ມາແຕ່ລະເທື່ອກະໄດ້ຢູ່ພໍກິນ ແຕ່ວ່າມາມື້ນີ້ບໍ່ໄດ້ຂຽດ ເດືອນແຈ້ງໂພດ ຂຽດບໍ່ອອກ. ໄຕ່ແນວໃດກະບໍ່ເຫັນຂຽດ.